ຈັກມື້ແລ້ວເປັນໄຂ້ນີ້? ມື້ວານນີ້ແຫຼະ. ເປັນໄຂ້ມື້ວານນີ້. ໂດຍ. ປາຊິວ ບວຍຫຍັງນີ້? ບວຍເຕືອງ. ບວຍເຕືອງ. ເຮົາເອີ້ນກະຫຍັງບໍ່ເນາະ? ເອີ ແມ່ນແຫຼະ. ບ້ານເຮົາເອີ້ນກະຫຍັງເນາະ? ບ້ານເຈົ້າເອີ້ນກະໂຈະ ກະໂຈະ. ບ້ານເຮົາເອີ້ນ ຄວາມເຮົານະ ຈຸ້ຍ. ກະຈຸ້ຍ. ເອີ ອາຈຸ້ຍ ອາຈຸ້ຍ. ເອີ. ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນສູ່ການເດີນທາງອັນຍາວໄກອີກມື້ໜຶ່ງ. ວິດີໂອນີ້ຂ້ອຍເອງກຳລັງເດີນທາງໄປເມືອງສະໝຸຍ ແຂວງສາລະວັນ. ການເດີນທາງເທື່ອນີ້ໂດຍເລີ່ມຕົ້ນຈາກເຮືອນຂ້ອຍເອງທີ່ບ້ານອະນຸສັນຍາ ເມືອງພີນ ແຂວງສະຫວັນນະເຂດ, ນຳຕາມສາຍທາງເລກ 9 ແລະ ໄປຕາມສາຍທາງເມືອງນອງ ແຂວງສະຫວັນນະເຂດ ເຊື່ອມຕໍ່ສູ່ເຂດເມືອງຕາໂອ້ຍ ແລະ ເມືອງສະໝຸຍ ແຂວງສາລະວັນ ເຊິ່ງເປັນດິນແດນພາກໃຕ້ຂອງ ສປປ ລາວ. ທຸກຄັ້ງທີ່ເຮົາເດີນທາງລົງໄປເມືອງສະໝຸຍ ແຂວງສາລະວັນ, ເຮົາກໍຈະໃຊ້ເສັ້ນທາງເກົ່າເສັ້ນທາງເດີມນີ້ແຫຼະ, ເຊິ່ງເປັນເສັ້ນທາງທີ່ຜ່ານເມືອງນອງ, ຜ່ານເຂດເມືອງຕາໂອ້ຍ ແລະກະຜ່ານຫຼາຍໆໝູ່ບ້ານ ຈົນນັບມີຄູ່ວ່າຜ່ານລະຈັກໝູ່ບ້ານ. ແລະໃນຂະນະທີ່ເຮົາຂັບລົດໄປຕາມສາຍທາງສາຍນີ້, ເຮົາກໍຈະໄດ້ເຫັນຫຼາຍສິ່ງຫຼາຍຢ່າງໂດຍຕາຂອງຂ້ອຍເອງ ແລະກະທຸກຄົນກໍໄດ້ເຫັນຜ່ານເລນກ້ອງ DJI Osmo Action 5 ທີ່ຂ້ອຍໄດ້ຖ່າຍທອດມາໃຫ້ທຸກຄົນໄດ້ເຫັນນຳກັນ ແລະກະຊິໄດ້ເຫັນທຳມະຊາດສອງຂ້າງທາງທີ່ເຕັມໄປດ້ວຍພູຜາປ່າໄມ້ອັນກວ້າງໃຫຍ່ໄພສານ ແລະເຕັມໄປດ້ວຍບ້ານເຮືອນຂອງແຕ່ລະຊົນເຜົ່າທີ່ຕັ້ງຖິ່ນຖານພູມລຳເນົາຢູ່ຕາມແຄມທາງ ແລະຕາມເຂດພູດອຍຕ່າງໆ. ການເດີນທາງຄັ້ງນີ້ແລກໆ ຂ້ອຍເອງກໍມີເພື່ອນເດີນທາງ ໂດຍສະເພາະຄືບ່າວຕຸກວິຖີລາວ. ພວກເຮົາຮ່ວມເດີນທາງກັນແຕ່ເມືອງນອງມາຮອດເຂດເມືອງຕາໂອ້ຍ ໂດຍສະເພາະກໍຄືຢູ່ທີ່ເຮືອນສາມສາວທີ່ບ້ານຕຸ່ມລີເກົ້າ. ຂ້ອຍເອງກັບບ່າວຕຸກກໍໄດ້ແຍກທາງກັນໄປ. ຂ້ອຍເອງກໍໄດ້ເດີນທາງໄປຜູ້ດຽວຈົນຮອດເມືອງສະໝຸຍພຸ້ນແຫຼະທຸກຄົນເອີຍ. ຢູ່ເຮືອນຜູ້ດຽວບໍ່? ຮະ? ຢູ່ຜູ້ດຽວບໍ່ມື້ນີ້? ໂດຍ. ອໍ ເຂົາເອີຍໄປທາງໃດ? ທາງນັ້ນ. ອໍ ໄປໄຮ່ບໍ່? ບໍ່ແມ່ນ. ອໍ ນອນຢູ່ເບື້ອງນີ້ ໄປສວນ. ໂດຍ. ອໍ ສາວແກ້ວຕານີ້ແຮງງາມມື້ນີ້ເນາະ. ອໍ ໂອ້ໂຫ ໃຜນອນຢູ່ນີ້? ມານອນຫຼິ້ນ. ໂດຍ. ອໍ ບ່ອນຮັບແຂກເນາະ. ໄປສວນ ເຂົາເອີຍເຈົ້າໄປສວນ. ໂດຍ. ທິດາກັບວາດສະໜາ. ໂດຍ. ແກ້ວຕາຢູ່ເຮືອນ ຢູ່ເຝົ້າເຮືອນເນາະ. ມາມື້ນີ້ເຫັນແຕ່ນ້ອງສາວຫຼ້າ ເອີຍສອງເອີຍສອງສາວເພິ່ນໄປເຮັດປູກມັນຕົ້ນບໍ່? ບໍ່ ຫຼົກມັນຕົ້ນ. ຫຼົກມັນຕົ້ນ ຂາຍແລ້ວບໍ່? ໂດຍ. ເລີ່ມຂາຍແລ້ວເນາະ. ເຈົ້າລະບໍ່ສະບາຍ. ໂດຍ. ເປັນໄຂ້ລະບໍ່ໄດ້ໄປເຝົ້າເຮືອນ. ໂດຍ. ເອີຍໃຫ້ເຝົ້າເຮືອນເນາະ. ໂດຍ. ໂອ້ ເອົາ ເຝົ້າເຮືອນແຕ່ ຈັກມື້ແລ້ວເປັນໄຂ້ນີ້? ມື້ວານນີ້ແຫຼະ. ເປັນໄຂ້ມື້ວານນີ້. ໂດຍ. ເອົາ ຜອ.ກໍເລີຍເອົາຢາໃຫ້ສີ່ເມັດ ກິນໄດ້ສອງຄັ້ງ ກໍໜ້າຈະເຊົາ ໜ້າຈະດີເລີຍນະ ເພາະວ່າຢານີ້ພີ່ນ້ອງ FC ຈາກປະເທດໄທເພິ່ນຝາກມາເປັນກ່ອງນະ ມາຊິຫອມກໍຖືຕິດໂຕໄປເລື້ອຍໆ ຖ້າວ່າເຈັບຫຼັງປວດແອວເປັນໄຂ້ເລັກໆນ້ອຍໆ ກິນຖືວ່າສ່ຳປິດຖິ້ມເລີຍນະ ດີໄວໄດ໋ ອ້າຍເຄີຍກິນຕະຫຼອດແຫຼະ. ເປັນໄຂ້ແລ້ວແມ່ນກິນເທື່ອລະສອງເມັດ ຕອນນັ້ນໄປ ອ້າຍໄປນອນປ່າເປັນໄຂ້ກໍກິນສອງເທື່ອກໍດີເລີຍນະ ກໍຖືວ່າຂອບໃຈພີ່ນ້ອງຊາວໄທທີ່ແບ່ງປັນຢາມາໃຫ້ ອັນນີ້ບ່າວຊິຫອມກໍບີບແບກໃຫ້ນ້ອງແກ້ວຕາເພິ່ນກິນນຳ. ນ້ອງຂອບໃຈອ້າຍຫຼາຍ. ໂດຍ ໂດຍ ຂອບໃຈ FC ຄືກັນທີ່ຝາກມາຢາ. ໂອ້ ຂາຍມັນຕົ້ນນີ້ ຫຼົກໄດ້ຈັກມື້ແລ້ວມັນຕົ້ນນະ? ເປັນເດືອນແລ້ວ. ເປັນເດືອນແລ້ວ. ໂດຍ. ຫຼົກໄປແລ້ວກໍຕາກແຫ້ງບໍ່? ເຮັດແຫ້ງບໍ່? ຫຼົກແລ້ວກໍຂາຍ ຫຼົກຂາຍ ຫຼົກຂາຍເລີຍ. ຂາຍດິບເລີຍ. ໂດຍ. ໂອ້ ເຕັມລົດແລ້ວແມ່ນເອົາໄປຂາຍເລີຍ. ໂດຍ. ຂາຍຢູ່ໃສແຖວນີ້ ມີບໍ່ຮ້ານມັນ? ຂາຍບ້ານນະ ບ້ານນະ ຕຸ້ມລີຂາວເລີຍ. ບ້ານຕຸ້ມລີຂາວ. ໂອ້ ໄປຂາຍຢູ່ຫັ້ນ ແກ່ໃສ່ລົດຈັກໄປເລີຍບໍ່? ບໍ່ ລົດໄຖ. ອໍ ລົດໄຖ ລົດຊິງຫັ້ນ? ບໍ່ ລົດຊິງ ລົດໄຖ. ລົດໄຖທຳມະດາ ກະບະຄໍຍາວຫັ້ນ. ໂດຍ. ເອີ ໂອ້ ອ້າຍເຫັນເຈົ້າໄປທ່ຽວຮອບປະເທດໄທເນາະ. ມ່ວນບໍ່? ມ່ວນ. ມ່ວນເນາະ ບໍ່ເຄີຍໄປຈັກເທື່ອແມ່ນບໍ່? ຄັ້ງແລກ. ຄັ້ງແລກໃນຊີວິດເລີຍ. ຄັ້ງແລກໃນຊີວິດ ອ້າຍຕຸກພາໄປເນາະ. ໂດຍ. ໄປຮອດປະເທດໄທ. ສາມສາວເຜົ່າຕະໂອ້ຍເຮົາໄດ້ເດີນທາງໄປທ່ອງທ່ຽວທີ່ປະເທດໄທນະ ບ່າວຕຸກວິຖີລາວພາໄປ. ເອົາ ມື້ນີ້ເຮົາກໍໄປລົບກວນນ້ອງເພິ່ນຫຼາຍ ເພາະວ່າເພິ່ນມີສະບາຍນະ. ເອົາ ມື້ນີ້ເສັ້ນທາງການເດີນທາງ ຄ່ອຍເລີ່ມຕົ້ນເດີນທາງພຸ້ນແຫຼະທຸກຄົນ ມາແຕ່ເມືອງນອງ. ມື້ຄືນນີ້ມານອນພັກຢູ່ເຮືອນບ່າວຕຸກວິຖີລາວ ເພາະວ່າຂ້ອຍເດີນທາງມາແຕ່ເມືອງພີນ ມາຮອດເມືອງນອງກໍພໍດີຄ່ຳມືດທຸກຄົນເອີຍ ກໍເລີຍໄດ້ຮ່ວມເດີນທາງກັນຕັ້ງແຕ່ເມືອງນອງມາຮອດນີ້ລະ ຮອດເຮືອນສາມສາວ ຮອດເຮືອນນ້ອງທິດາສາວລາວ ສາວຕະໂອ້ຍນີ້ແຫຼະ. ບ່າວສີຫອມກໍຊິໄດ້ເດີນທາງຕໍ່ພຸ້ນລະ ມຸ່ງໜ້າເຂົ້າສູ່ເມືອງສະໝຸຍ ແຂວງສາລະວັນທຸກຄົນເອີຍ ເພາະວ່າເຫິງແລ້ວບໍ່ໄດ້ໄປເຂດພາກໃຕ້ນະ ກໍເປັນເວລາເປັນເດືອນສອງເດືອນລະ. ເບື້ອງນີ້ກໍຊິໄດ້ເດີນທາງຕໍ່ໄປ. ເອົາ ສຳລັບຕິດຕາມການເດີນທາງຂອງຂ້ອຍ ໄປຜູ້ດຽວໄດ໋ບາດນີ້ໄດ໋ທຸກຄົນເອີຍ ແຍກທາງກັບບ່າວຕຸກຢູ່ນີ້ ບ່າວຕຸກກໍໄປຖ່າຍຄລິບກັບສາມສາວນະ ຂ້ອຍກໍຊິເດີນທາງໄປຫານ້ອງເທີນພຸ້ນແຫຼະ. ເປົ້າໝາຍຊິໄປນອນຢູ່ວັດເມືອງສະໝຸຍພຸ້ນແຫຼະທຸກຄົນ ຢູ່ວັດຈອມພູພຸ້ນແຫຼະນະ. ເອົາ ຫຼັງຈາກຊຸມເຮົາແຍກທາງກັບບ່າວຕຸກຢູ່ນີ້ທຸກຄົນເອີຍ ຢູ່ເຮືອນສາມສາວເຜົ່າຕະໂອ້ຍນີ້ແຫຼະ ນຳຕາມສາຍທາງລາດຢາງນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ໄປຕາມຕິດວິຖີຊີວິດຂອງຊາວລາວໃນຊົນນະບົດ ໂດຍສະເພາະກໍຄືເຜົ່າປາໂກະ ເຜົ່າກາໂດ ໄປຫານ້ອງເທີນ ນ້ອງຮິມ ຢູ່ທີ່ບ້ານປາງກວນ ເມືອງສະໝຸຍພຸ້ນລະນະ. ເປົ້າໝາຍການເດີນທາງມື້ນີ້ຍາວໄກ ມື້ນີ້ໄປຮອດເມືອງສະໝຸຍໜ້າຈະຄ່ຳນະ. ເປົ້າໝາຍຂອງບ່າວສີຫອມນີ້ໜ້າຈະນອນຢູ່ວັດນີ້ ສະຖານທີ່ແຫ່ງນີ້ກໍຄືບ່ອນທຳການຜະລິດ ຊາວບ້ານກຳລັງຂາຍມັນຕົ້ນນະ ລະດູການນີ້ຂາຍມັນຕົ້ນກິໂລລະພັນປາຍກວ່າກີບໜຶ່ງທຸກຄົນເອີຍ. ຄັນເປັນເງິນບາດເຮົາກໍໜ້າ ພີ່ນ້ອງຊາວໄທກໍໜ້າຈະບາດໜຶ່ງສອງບາດນີ້ແຫຼະ ເພາະວ່າລາຄາມັນປີນີ້ ລາຄາມັນສຳປະຫຼັງນີ້ຕົກຕ່ຳຢູ່ທີ່ ສປປ ລາວເຮົາ ແຕ່ກໍຊາວບ້ານຈຳເປັນຕ້ອງໄດ້ຂາຍ ໃນເມື່ອປູກແລ້ວກໍຕ້ອງໄດ້ຂາຍນະ. ນີ້ ລ້ຽວຂວາເຮົານີ້ກໍຈະເປັນເຮົາໄປບ້ານຕຸ່ມລີເກົ່າທຸກຄົນ. ນີ້ ມຸ່ງໜ້ານີ້ກໍສູ່ພຸ້ນແຫຼະ ດິນແດນແຫ່ງເມືອງຕະໂອ້ຍ. ເຂດນີ້ຍັງເປັນເຂດເມືອງຕະໂອ້ຍເດ້ ໂອ້ ມັນສຳປະຫຼັງເຕັມລົດເລີຍ. ລຸຍດຽວກ່ອນມື້ນີ້ ໄປຜູ້ດຽວທຸກຄົນເລີຍ ບໍ່ມີໝູ່ ເດີນທາງໄປ. ບ່າວໂນດຍັງບໍ່ໄດ້ມາ ບ່າວໂນດກະຕິດພາລະກິດ ເອີຍ ລາວບໍ່ສະບາຍແດ່ ກະໄປໆມາໆ ໄປຫຼາຍມື້ບໍ່ໄດ້ ລາວກໍໄດ້ ໄປດາມມື້ສອງມື້ ລາວກໍຕ້ອງໄດ້ເດີນທາງກັບ. ບາງເທື່ອກໍພາເອີຍໄປກວດຢູ່ທີ່ປະເທດໄທນະ ກໍຄືຈັງຫວັດອຸບົນລາຊະທານີນະ. ບ່າວສີຫອມກໍເດີນທາງໄປຜູ້ດຽວກ່ອນ ຊ່ວງນີ້ໄປຜູ້ດຽວກໍຄັກ ມ່ວນໄປອີກແນວໜຶ່ງທຸກຄົນເດ້ ຄ່ຳສະເຫຼີນອນນະຫັ້ນນະ. ມັນຄືສີສັນການເດີນທາງໄປທ່ອງທ່ຽວຊົນນະບົດ ໄປຜູ້ດຽວກໍມ່ວນທຸກຄົນ. ເຂດເມືອງຕະໂອ້ຍກັບເມືອງສະໝຸຍນີ້ ຂ້ອຍມັກໃນທຳມະຊາດມັນງາມນະ. ເຮົາເດີນທາງໄປນີ້ກະຊົມວິວໄປນຳ ເຫັນພູຜາປ່າດົງ ເຫັນວິຖີຊີວິດ ສວນມັນເຕາະມັນຕົ້ນ ເຫັນເຂົາເຈົ້າລ້ຽງງົວລ້ຽງຄວາຍ ມັນຄືຄວາມສຸກຂອງການເດີນທາງທຸກຄົນ. ອັນນີ້ຈະເປັນຂອບເຂດຂອງບ້ານຕຸ່ມລີຂາວ ບ້ານຕຸ່ມລີຂາວກັບບ້ານຕຸ່ມລີທົ່ງ ຕຸ່ມລີເກົ່າ ແຖວນີ້ມີສາມບ້ານຕຸ່ມລີນະ. ຢູ່ນີ້ຈະເປັນຈຸດທີ່ມີຫ້າງຮ້ານຊາວຫວຽດນາມມາຂາຍເຄື່ອງຂາຍຂອງ ແລ້ວກະພິເສດສຸດກໍຄືຈຸດຊົມວິວໂຄຫ້າມນ້ຳເຊລະມັງທຸກຄົນເດ້. ນີ້ຈະເປັນໂຄຄອນກຣີດນະ. ຍາມແລງນີ້ບັນດາຜູ້ແຊຜູ້ສາວ ຜູ້ບ່າວຜູ້ແພ້ວກໍມາອາບນ້ຳ ກິນລົມຊົມວິວ ມາຢືນຊົມວິວນີ້ແຫຼະ. ນີ້ ເບິ່ງນີ້ ເຮົາຈະສັງເກດເຫັນວິວທິວທັດທຳມະຊາດທີ່ງາມນະ. ອັນນີ້ຄືແມ່ນ້ຳເຊລະມັງ ບ່ອນທຳມາຫາກິນຂອງຊາວບ້ານ ບ່ອນຫາປູຫາປາ. ນີ້ ເມືອງຕະໂອ້ຍ 19 ກິໂລແມັດນະ ໄປແດນລະໄລນີ້ 49 ກິໂລ. ເອົາ ບ່າວສີຫອມກໍຊິລ້ຽວຊ້າຍພີ້ແຫຼະທຸກຄົນເອີຍ. ຖ້າວ່າລ້ຽວຂວານີ້ມຸ່ງໜ້າເຂົ້າເທດສະບານເມືອງຕະໂອ້ຍ. ລ້ຽວຊ້າຍເຮົາກໍຊິໄປພຸ້ນແຫຼະ ມຸ່ງໜ້າເຂົ້າສູ່ດິນແດນແຫ່ງພາກໃຕ້ຂອງປະເທດລາວ. ເອົາ ມາຮຽນເວົ້າພາສາຕະໂອ້ຍ ພາສາກະໂດຍກ່ອນ ບໍ່ໄດ້ເຫິງແລ້ວ ບໍ່ໄດ້ເວົ້າກະລືມໄປຫຼາຍຄຳເຕີບແຫຼະ. ໃນການເດີນທາງຈາກເຂດເມືອງຕະໂອ້ຍຫາເມືອງສະໝຸຍນີ້ ເສັ້ນທາງສາຍນີ້ມັນຈະແຄບໄດ໋. ສະນັ້ນໃນການເດີນທາງນີ້ເຮົາຕ້ອງໄດ້ຄອຍລະມັດລະວັງທີ່ສຸດ. ຖ້າວ່າລົດໃຫຍ່ສວນທາງກັນມານີ້ ໂອ້ໂຫ ເຮົາບໍ່ສາມາດມອງເຫັນໄດ້ ເພາະວ່າໜຶ່ງມາເສັ້ນທາງມັນແຄບ ປ່າໄມ້ບັງ ເຮົາບໍ່ເຫັນ. ລົດບັນທຸກແຖວນີ້ ໂອ້ໂຫ ອອກມາສາຍນີ້ເລີຍ ໄປທາງລະໄລນີ້ແຫຼະ ແດນລະໄລ. ເຈົ້ານີ້ຄ່ອນຂ້າງແລ່ນໄວເຕີບ ລົດນ້ອຍນີ້ກະຄ່ອນຂ້າງເຊເປ້ເພິ່ນຫຼາຍ. ໂອ້ ເພື່ອເຮົາຊິໄດ້ແຊງມັນໄປໄດ້ນີ້ ໂອ້ໂຫ ອັນນີ້ມາແລ້ວ. ເສັ້ນທາງນີ້ກະຄ່ອນຂ້າງເປ່ເພຫຼາຍ ເປັນຂຸມ ເປັນໂປ້ ເປັນໜອງນະ ຂຸມຮັງໄຂ່ອອງໂມງເອງເມງເດ້ ເພາະວ່າລົດບັນທຸກເຂົາເຈົ້າແກ່ໜັກໂພດ ເລີຍເຮັດໃຫ້ເສັ້ນທາງນີ້ເປ່ເພ. ໂອ້ ເຈົ້າຂີ່ກະບະຄໍຍາວ. ເອົາ ໂອ້ ຫຼາຍໆຄົນ. ອັນນີ້ມີຮູ້ວ່າເປັນໝູ່ບ້ານເບີບຸນີ້ ຊາວບ້ານລ້ຽງງົວລ້ຽງຄວາຍຢູ່ແຊວຢູ່ຍາມນີ້. ບ້ານນີ້ຕິດແປະກັບສາຍທາງເລີຍເດ້. ພຸ້ນ ບ້ານເຂົາເຈົ້າຢູ່ເນີ ທ່າມກາງບັນຍາກາດວິວທຳມະຊາດທີ່ງາມນະ. ຟັງສຽງໝາກກະໂລງງົວ ໝາກກະໂລງຄວາຍດັງໂປ່ງເລັງໂປ່ງເລັງຢູ່ນີ້. ຊາວບ້ານກໍຄວາຍ ງົວຄວາຍນີ້ເຂົາເຈົ້າບໍ່ໄດ້ປ່ອຍ ເນື່ອງຈາກວ່າເຂົາເຈົ້າປູກມັນຕົ້ນຫຼາຍແຖວນີ້. ຄວາຍນີ້ມີແຕ່ໂຕໃຫຍ່ໆທັງນັ້ນເລີຍນີ້. ທາງກໍເປ່ເພຫຼາຍ ເຮັດໃຫ້ການໄປການມານີ້ຄ່ອນຂ້າງລຳບາກແຫຼະທຸກຄົນ. ລ້ຽງຄວາຍບໍ່? ຮະ? ລ້ຽງຄວາຍ ສອງ ສີ່ ຄວາຍຫຼາຍເນາະ ຫຼາຍເນາະ ຄວາຍເນາະ. ຮະ? ໂອ້ ຫາປາແລ້ວຫັ້ນ ໄດ້ປາເນາະ. ໂອ້ ໄດ້ປາຫຼາຍ. ແມ່ນຫຍັງປານີ້? ບ້ານເຈົ້າເອີ້ນແນວໃດ? ບວຍບໍ່? ບວຍ ບວຍ ບວຍ. ອໍ ເບິ່ງອີ່ລຸງເບິ່ງ ປາຊິວ. ບວຍຫຍັງນີ້? ບວຍເຕືອງ ບວຍເຕືອງ ຕວກບໍ່? ແມ່ນ. ໂອ້ ຊ້ອນເອົາ ຈວດ. ມີຈັກພາສາດຽວ. ມື້ນີ້ຂ້ອຍມີຢູ່ໃນພາສາແປ ຈຳເປັນຕ້ອງໄດ້ຄາດເດົາເອົາ. ແວ່ນຫຍັງອັນນີ້? ບ້ານຫຍັງ? ບ້ານລາລາວ. ບ້ານລາລາວ. ໂອ້ ບ້ານລາລາວ ເປັນຊົນເຜົ່າປະໂກະ ກະໂດ ປະໂກະ ປະໂກະ ປະຕຶ ອັນນີ້ແມ່ນຫຍັງອັນນີ້? ກະໂດບໍ່? ບ້ານລາລາວ ໝາກກະໂດ. ອໍ ຕະໂອ້ຍ ເຜົ່າຕະໂອ້ຍບໍ່? ອໍ ເຜົ່າ ບ້ານຊົນເຜົ່າຕະໂອ້ຍເນາະ. ລ້ຽງງົວລ້ຽງຄວາຍຢູ່ນີ້ຄັກເອີຍ ນີ້ ນີ້ ພຸ້ນ ອັນນີ້ລ້ຽງງົວ ຜູ້ບາງຄົນກໍລ້ຽງງົວ ຜູ້ບາງຄົນມາລ້ຽງຄວາຍ. ຢູ່ທີ່ນີ້ຈະມີແມ່ນ້ຳສາຍໜຶ່ງ ຊາວບ້ານກໍຫາຊ້ອນປູຊ້ອນປາ ຄືທຸກຄົນໄດ້ເຫັນນະ ຈະໄດ້ປາມາ ປາຊິວ. ອັນນີ້ເຂົາເອີ້ນວ່າບ້ານລາລາວ ຈະເປັນບ້ານໃຫຍ່ເດ້ ບ້ານລາລາວເດ້. ພຸ້ນ ເຮົາໄປເນີ ຄ່ອຍເຫັນ ສັງເກດເຫັນແຕ່ຕົ້ນພ້າວ ມີໄຟຟ້າໃຊ້ ມີສັນຍານອິນເຕີເນັດ. ນ້ອງໆເພິ່ນກໍມາລ້ຽງຄວາຍ ຊ້ອນປູຊ້ອນປາເດ້. ເອີຍ ຄັກເອີຍ ນີ້ ຈ້າ ບວຍ ແອມເອີຍເນາະ. ອໍ ເຈົ້າກໍລ້ຽງຄວາຍບໍ່? ຮະ ອາໄກ່ນີ້ ອາໄກ່ ອາໄກ່ກັນ. ອໍ ລູກສາວ ອາໄກ່ກັນນີ້ລູກສາວ ລູກສາວ. ໄກ່ກູນລູກຊາຍ. ນີ້ ແມ່ນໝົດບໍ່? ອາໄກ່ເຈົ້າໝົດບໍ່ນີ້? ອາໄກ່ງ່າຍ ຈັບນະອາໄກ່ຢູ່. ອໍ ລູກຫຼານ ມະນະນະອາໄກ່ກັນ ອາໄກ່ເຈົ້າຜູ້ດຽວເນາະ. ອ່ະ ເດີນທາງຕໍ່ທຸກຄົນເດີ. ເລີ່ມຫິວເຂົ້າແລ້ວ ຕອນນີ້ກໍເວລາ 12 ໂມງແລ້ວທຸກຄົນເດີ ຕອນທ່ຽງໆແລ້ວ. ໄປຫາບ່ອນກິນເຂົ້າກ່ອນເດີທຸກຄົນເດີ. ການເດີນທາງໄປຜູ້ດຽວມື້ນີ້ກະມ່ວນໄປອີກແນວໜຶ່ງທຸກຄົນ. ຕອນນີ້ຂ້ອຍມາຮອດທີ່ທາງເຂົ້າບ້ານຕຸງໂກງ ເມືອງຕາໂອ້ຍ ແຂວງສາລະວັນທຸກຄົນ. ຫິວເຂົ້າແຮງ ຊິພັກຜ່ອນຢູ່ສາລານີ້ ກິນເຂົ້າກິນນ້ຳກ່ອນ. ໂອ້ ສະບາຍດີ. ສານເພິ່ນເລີນີ້. ສານຫຍັງອັນນີ້? ສານກະໂຈະ. ກະໂຈະ. ໂອ້ ກະໂຈະ. ເອີ ກະໂຈະ. ເຮົາເອີ້ນກະຫຍັງບໍ່ເນາະ? ເອີ ແມ່ນແຫຼະ. ບ້ານເຮົາເອີ້ນກະຫຍັງເນາະ? ບ້ານເຈົ້າເອີ້ນກະໂຈະ. ກະໂຈະ. ບ້ານເຮົາເອີ້ນ ຄວາມເຮົານະ ຈຸ້ຍ. ກະຈຸ້ຍ. ເອີ ອາຈຸ້ຍ ອາຈຸ້ຍ. ເອີ ອາຈຸ້ຍ. ອາຈຸ້ຍ. ອັນນີ້ຈະເອົາໄມ້ຄາບໍ່ເຮັດນີ້? ເອີ ໄມ້ຄາເນາະ. ແມ່ນ. ພາສາບ້ານເຈົ້າເອີ້ນຫຍັງໄມ້ຄາ? ອາລົງ. ອາລົງ. ເອີ ອາລົງເນາະ. ເອີ ອາລົງ. ສານອັນນີ້ພ້ອມ ຍ່າງໄປພ້ອມ. ເອີ ຊິໄປນາ ໄປອັນນັ້ນນຳເຂົາລ້ຽງຄວາຍ. ອໍ ໄປລ້ຽງຄວາຍ. ເອີ ສານອັນນີ້ໄປເລີຍ. ເອີ ອໍ ຄັນບໍ່ຢາກນອນ. ເອີ ຄັນບໍ່ໄດ້ເຮັດໄປເລີຍ ລະຢາກນອນ. ເອີ ເອົາເຮັດອັນນີ້ໄປນຳເນາະ. ເອີ ມັນຈະບໍ່ຢາກນອນ. ອໍ ໄປລ້ຽງທາງໃດຄວາຍ? ຢູ່ໃສຄວາຍ? ທາງທົ່ງນາ. ທົ່ງນາ. ເຂົ້າໄປໃນນີ້ມີບ້ານເນາະ? ມີບ້ານຟາກເຊພຸ້ນ. ຟາກເຊ. ບ້ານໂຈະ. ເຂົາເອີ້ນບ້ານຕຸງໂກງ. ກາຍຕຸງໂກງ ຂ້າມເຊ ບ້ານໂຈະ. ຂ້າມເຊອີກ. ອໍ ຍັງມີອີກໝູ່ບ້ານໜຶ່ງເຂົ້າໄປໃນເນາະ. ແມ່ນ. ໂອ້ ເປັນບ້ານເຜົ່າຕາໂອ້ຍ. ເຜົ່າຕາໂອ້ຍໝົດ. ເຜົ່າຕາໂອ້ຍເບິດເນາະ ແຖວນີ້ເນາະ. ເອີ ຫາຢູ່ຫາກິນ ຊ້ອນປູຊ້ອນປາພຸ້ນແມ່ຍິງ. ເຂົາເຈົ້າໄປຫາບວຍລະ. ບວຍນີ້ເຂົາເອີ້ນປາ. ເຮົາຊິໄປເມືອງສະໝວຍລະຫິວເຂົ້າ ຊິຈອດກິນເຂົ້າຢູ່ນີ້ກ່ອນ. ມີວຽກຢູ່ເຂົ້ານະ. ຮະ? ມີເຂົ້າ. ບໍ່ ເຮົາຖືເຂົ້າມານຳແລ້ວ ເດີງໂດຍແລ້ວ. ອໍ ຢູ່ໃນບ້ານ. ນີ້ບ່ອນຮ້ານ. ເອີ ມີຮ້ານ. ອໍ ມີຮ້ານຢູ່ນີ້ເນາະ. ເອີ ອໍ ໄດ້ແລ້ວ ເຮົາກິນຢູ່ນີ້ສະບາຍ. ໂອ້ ອັນນີ້ເລົ້າເຂົ້າໝົດ. ເອີ ເລົ້າເຂົ້າ. ຊູບໍ່? ເຈົ້າເອີ້ນເລົ້າເຂົ້າ ເອີ້ນນັ້ນເລີຍ. ຫານ້ອງ. ຫານ້ອງ. ຫານ້ອງ ຫານ້ອງຊໍ. ເອີ ເຢີ ເອີ ເຢີ ຫານ້ອງຊໍ. ພຸ້ນ ເບິ່ງໄປ ອັນນີ້ໄປຫາຊ້ອນປູໄດ້ນີ້ ເປາະຕົວະເອີຍ ອັນນີ້. ເອີ ໄປອິດບວຍບໍ່? ໄປເອົາປາບໍ່? ອໍ ຕະໝໍໂປະ ໄປຊອກ ໄປຊ້ອນປາ. ອໍ ໂທ້ ໂອ້ໂຫ ໄປນະ ນີ້ໄປເນາະ. ໄກບໍ່? ເຢິງບໍ່? ຕະໝໍ ຢູ່ຕິ. ເອີ ເອີເນາະ ຊ້ອນປາ ສາມເອື້ອຍນ້ອງໄປຊ້ອນປາ. ໂອ້ ຊິມຸ່ງໜ້າລົງຫ້ວຍພຸ້ນລະ ກາຍບ້ານຕຸງໂກງໄປໜ້ອຍໜຶ່ງ. ເອົາ ກະເທີນຈອດແລ້ວກະພາທຸກຄົນທ່ຽວຊົມເບິ່ງເລົ້າເຂົ້າ. ເຂົາເຈົ້າຈະເອົາມາໄວ້ຢູ່ນອກບ້ານໃດ໋ ເລົ້າເຂົ້າເຂົາເຈົ້ານີ້. ເລົ້າເຂົ້າທີ່ອັນນີ້ນີ້ ເຂົາເຈົ້າເຮັດໂດຍແປ້ນນະ ໃຫ້ເສົາໄມ້ແກ່ນຄັກແນ່ນະ. ເຂົາເຈົ້າຈະເອົາເຂົ້າມາໄວ້ໄກ ເນື່ອງຈາກວ່າຄືທຸກຄົນນັ້ນແຫຼະ ອັນນີ້ມັນຄືທຸກຄົນຮູ້ແລ້ວ ມັນຄືຄວາມເຊື່ອຖືຂອງເຂົາເຈົ້າ. ເຂົາເຈົ້າຈະເອົາເຂົ້າມາໄວ້ ບໍ່ໄດ້ເຊື່ອກະແຈໄດ໋ນີ້ ບໍ່ໄດ້ລັກຫ້ອງດຽວອີກໄດ໋ນີ້. ຮອດຍາມເດືອນ 2 ເດືອນ 3 ເດືອນ 1 ເດືອນ 2 ມາ ເຂົາກໍກິນງະ. ເອົາເສົາໄມ້ແກ່ນຄັກແນ່ໄດ້ເຮັດ. ໂອ້ ລົດໄຖເຂົາເຈົ້ານີ້ສ່ວນຫຼາຍກໍໃຊ້ລົດຊິງ ລົດໄຖຊິງ ແກ່ມັນ ແກ່ເຂົ້າ ແກ່ຟືນ ບັນທຸກເຄື່ອງຂອງຕ່າງໆ ເຂົາເຈົ້າຈະໃຊ້ລົດໄຖຊິງນີ້ແຫຼະ. ແຖວນີ້ມີຫຼາຍ. ອັນນີ້ກໍເປັນຮ້ານຄ້າ ບ່ອນເຂົາຈອດລົດຄືຮ້ານຄ້າຊຸມຊົນ. ຜູ້ເລີມີເຄື່ອງປ່າຂອງດົງ ມີໜໍ່ໄມ້ ເຂົາເຈົ້າຈະເອົາມາຂາຍ. ອັນນີ້ຄືຈຸດຕະຫຼາດ ຈຸດຂາຍເຄື່ອງປ່າຂອງດົງ ຂາຍສິນຄ້າຊາວບ້ານ ເຄື່ອງປູກຂອງຝັງ ເຂົາເຈົ້າຈະມາຂາຍຢູ່ນີ້ໃນຊ່ວງໜ້າຝົນນະ. ແຕ່ມື້ນີ້ຂ້ອຍມາຍາມໜ້າແລ້ງ ຍາມໜ້າໜາວນີ້ມີລະນະ ມັນກໍ ມັນໝົດລະດູການຂອງມັນ. ເອີ ເຂົາເຈົ້າມີເອົາຫ້ອງດຽວເນາະ. ອັນນີ້ ອັນນີ້ແປດເກິ່ງປຶງ ອັນນີ້ແຮງເຕັກບໍ່ໄດ້ມີອັນ ມີຝາອັດເລີຍໂຕນີ້. ເຂົາເຈົ້າກໍກ່າຍຄັນໄດໄວ້ຢູ່ໃນນີ້. ອັນນີ້ ເອີ ນີ້ນະທຸກຄົນນີ້ ເຂົາກໍປະໄວ້ເຊີຍ ເພາະວ່າມັນໄກຈາກບ້ານຄົນ ໄກຈາກເຮືອນ ແລະມີໄກ່ມາກິນ ມີເປັດ ໜູກໍໜ້າຈະມີບາງເລັກນ້ອຍ. ຖ້າວ່າໜູມາກັດນີ້ ເຂົາເຈົ້າຕ້ອງໄດ້ເສຫີດໄດ໋. ມຸງດ້ວຍຫຍ້າ ໂຕນີ້ແອ້ມດ້ວຍຝາໄມ້ເຮເນາະ. ອັນນີ້ຍັງເປັນເຫຼົາທີ່ເປັນບູຮານຢູ່ນີ້. ອັນນີ້ກໍແມ່ນເຫຼົາເຂົ້າ ໂຕນີ້ເຂົາເຈົ້າຈະເອົາໄວ້ທັງກະສອບເລີຍ. ອັນນີ້ເຫັນບໍ່ ເຂົາປ້ອງກັນ ເຂົາຢ້ານມົດຫຶ່ນ ເຂົາຕ້ອງໄດ້ເອົານ້ຳມັນລີດ ນ້ຳມັນເຄື່ອງລົດຈັກເຮົານີ້ມາທາເສື້ອເສົາມັນ. ອັນນັ້ນ ນີ້ ເຫຼົາເຂົ້າເຜົ່າຕາໂອ້ຍ ຈະເປັນຈັ່ງຊີ້ແຫຼະ ເຂົາເຈົ້າຈະບໍ່ໄດ້ເຮັດເຫຼົານີ້ເຄີບ້ານ. 670 ໜ່ວຍເດີ ກະປ໋ອງບົມບີໂຕນີ້ ບັນຈຸບົມບີໜ່ວຍສ່ຳກຳປັ້ນ ກຳປັ້ນນີ້ 670 ໜ່ວຍນີ້. ເວລາມັນຖິ້ມລົງມາແຕ່ຍົນແລ້ວ ມັນຈະແຕະໄປທາງເພີທາງມັນນະ. ບາງໜ່ວຍມັນກໍລະເບີດເບິດ ບາງໜ່ວຍມັນກໍມີລະເບີດຄືກັນເດ້. ພຸ້ນ ຫາປູຫາປາໄປຊ້ອນໄປ ຊ້ອນປູຊ້ອນປາ. ເອົາ ວັດທະນະທຳເຜົ່າຕາໂອ້ຍນີ້ ແນວນີ້ເກືອບທຸກບ້ານແຫຼະ ເຂົາເຈົ້າຈະເຮັດໄວ້ຢູ່ນອກບ້ານ. ໜຶ່ງກໍຄືເພື່ອຄວາມປອດໄພ ມີເຮີມີຂີ້ລັກງັດແງະ ມີເຮີມີສັດມາຂີ້ໃສ່ກ້ອງຕະລ່າງເຫຼົາເຂົາ ມັນຕ້ອງສະອາດຕະຫຼອດເວລາເລີຍໄດ໋ນີ້. ໂອ້ ມຸງຫຍ້າກໍຫຼາຍທຸກຄົນ ປະມານ 10 ປາຍຫຼັງ. ໂອ້ ເຈລຸເຈເຕົ້າໄປແລ້ວ. ອັນນີ້ຄືອັນເຫຼົາຂອງເຜົ່າຕາໂອ້ຍນີ້ ບາງບ້ານນີ້ເຂົາເຈົ້າຈະເອົາໂລງສົບນີ້ມາໄວ້ ແຕ່ວ່າບ້ານນີ້ຂ້ອຍມາເບິ່ງນີ້ຍັງມີເຫັນນະ ປາກົດວ່າມີເຫັນໂລງສົບ. ເຂົາໜ້າຈະປ່ຽນແປງໄປແນວໃໝ່ແລ້ວລະນະ ໜ້າຈະປະຮີດເກົ່າຄອງເດີມແລ້ວ. ໂຕເລີພໍປະໄດ້ ເຂົາເຈົ້າກໍໜ້າຈະປະໄປ ເພາະວ່າຮີດດັ້ງເດີມລີລໍ ເຂົາເຈົ້າຈະມາໄວ້ນະ ເຮັດໂລງສົບໄວ້ເທີ ໄວ້ຖ້າເລີຍ. ຖ້າວ່າຄອບຄົວເລີ່ມມີຜູ້ເຖົ້າ ເກນອາຍຸສູງໆ ເຂົາເຈົ້າຈະເຮັດໂລງສົບ ແລ້ວກໍເອົາໄວ້ຢູ່ກ້ອງຕະລ່າງເຮືອນ ຫຼືເອົາໄວ້ຢູ່ກ້ອງຕະລ່າງເຫຼົາ. ອັນນີ້ກໍເຫຼົາທີ່ເປັນເອກະລັກຂອງຊົນເຜົ່າເຂົາເຈົ້າເອງ ມຸງແອ້ມດ້ວຍຝາໄມ້ເຮ ມຸງດ້ວຍສັງກະສີ ບາງຫຼັງກະມຸງດ້ວຍຫຍ້າ ມຸງດ້ວຍໃບຕອງຄໍ ບາງບ້ານກະຈະສັບເອົາໄມ້ຜົງໄມ້ຜາງເປັນຝາ ແລ້ວກໍໄປມຸງນະ. ອັນນີ້ກະບົ່ງບອກເຖິງວ່າຮີດຄອງອັນດັ້ງເດີມຂອງເຂົານະ ຍັງປົກປັກຮັກສາ ຍັງສືບທອດຕັ້ງແຕ່ສະໄໝປູ່ຍ່າຕາຍາຍຈົນມາຮອດປັດຈຸບັນນະ. ບາງບ້ານເຂົາເຈົ້າຈະເຮັດກະແຈເຊື່ອໄວ້ຂ້າງໃນ ແຕ່ບ້ານນີ້ບໍ່ ເຂົາເຈົ້າຈະເປີດໄວ້ໃນນີ້ເລີຍ. ບາງເຫຼົາກໍມີຮອດອັນກະແຈ ມີຮອດຝາອັດເດ້ ເດ້ ໄຂກະປຸກກະປຶງຢູ່ ແຕ່ວ່າເຂົ້າເຂົາເຈົ້ານີ້ກໍປອດໄພ. ນີ້ ມີຜູ້ເລີລັກຫ້ອງດຽວ ກະ ອັນນີ້ກໍຄືຄວາມສັດຊື່ບໍລິສຸດຂອງບັນດາຊົນເຜົ່ານີ້ເດ້. ເຫັນບໍ່ ມຸງຫຍ້າກໍເປັນເອກະລັກ ມັນກໍງາມໄປອີກແນວໜຶ່ງທຸກຄົນນະ. ປະມານ 50 ປາຍກວ່າຫຼັງ ເຮົາຈະເຫັນ ເຮົາໄປໝູ່ບ້ານເຜົ່າຕາໂອ້ຍ ເຮົາຈະໄດ້ເຫັນເຫຼົາເລ່ນສັບລາບຢູ່ຕໍ່ບ້ານເລີຍ ຫຼືເຜົ່າກະຕູ ເຜົ່າຕາໂອ້ຍບໍ ຫຼາຍໆຊົນເຜົ່າທີ່ເຂົາເຈົ້າເຮັດເຫຼົາເຂົ້າໄວ້ຢູ່ນອກບ້ານນະ. ຕາມຄວາມເຊື່ອກໍຄື ເພື່ອມີເຮີມັນເປິເປື້ອນ ແລ້ວກະເວລາໄຟໄໝ້ບ້ານນີ້ ເຫຼົາເຂົ້ານີ້ຕ້ອງປອດໄພນະ. ອັນນີ້ຄືຄວາມເຊື່ອຕັ້ງແຕ່ສະໄໝແຕ່ກີ້ຈົນມາຮອດປັດຈຸບັນ. ເຜົ່າຕາໂອ້ຍນີ້ຈະມີຫຼາຍຢູ່ ກະແຈກກະຈາຍຢູ່ແຕ່ລະບັນດາເມືອງ ບັນດາແຂວງ. ແຂວງສະຫວັນນະເຂດເຮົານີ້ມີຫຼາຍຢູ່ເມືອງນອງທຸກຄົນ ເຜົ່າຕາໂອ້ຍນະ ຫຼາຍທີ່ສຸດແມ່ນຢູ່ເມືອງນອງ. ແລ້ວກໍເມືອງຕາໂອ້ຍນີ້ກໍເຕັມໄປດ້ວຍຊົນເຜົ່າຕາໂອ້ຍນີ້ແຫຼະ ສົມຈົນໄດ້ເຊີຊື່ວ່າເມືອງຕາໂອ້ຍ ແຂວງສາລະວັນທຸກຄົນເອີຍ. ຖ້າວ່າຫຍັບໆໄປຮອດເຂດເມືອງສະໝວຍນີ້ຈະເປັນເຜົ່າປາໂກະ ຫຼືກະໂດໄດ໋ ຫຼາຍກວ່າໝູ່. ແຕ່ວ່າເຜົ່າຕາໂອ້ຍນີ້ກໍມີແຊກຊ້ອນຢູ່ ແຕ່ກໍມີຫຼາຍ ເຜົ່າປາໂກະກັບກະໂດຫຼາຍກວ່າໝູ່ ສຳລັບເມືອງສະໝວຍ. ອັນນີ້ຄືເຫຼົາທີ່ເຂົາເຈົ້ານີ້ ເຮົາໄປເມືອງສະໝວຍນີ້ມີຄ່ອຍເຫັນໄດ໋ ເຜົ່າປາໂກະກັບກະໂດນີ້ ເຂົາເຈົ້າຈະເອົາເຂົ້ານີ້ໄວ້ຢູ່ໃນເຮືອນ ໄວ້ຢູ່ເທິງເຮືອນເລີຍ ຫຼືບາງຄົນກະເອົາເສື້ອກະສອບໄວ້ນະ ບາງຄົນກະມີເຫຼົາ ບາງຄົນກະບໍ່ມີເຫຼົາ. ອັນນີ້ເຜົ່າປາໂກະກັບກະໂດຈະແຕກຕ່າງນະ. ແຕ່ວ່າຊົນເຜົ່າຕາໂອ້ຍກັບເຜົ່າກະຕູ ຫຼືເຜົ່າເງະ ທີ່ຂ້ອຍເຄີຍໄປຢູ່ແຖວແຂວງເຊກອງນະ ຫຼືວ່າເມືອງກະລຶມ ແຂວງເຊກອງ ພາກໃຕ້ຂອງປະເທດລາວເຮົາ ເຮົາຈະສັງເກດເຫັນເນາະ ແຕ່ລະບ້ານ ແຕ່ລະບ້ານຈະມີເຫຼົາເຂົ້າຕັ້ງເລ່ນສັບລາບຢູ່ນອກບ້ານເລີຍນະ. ເຜົ່າມັງກອງຄືກັນນະ ເຜົ່າມັງກອງຢູ່ເມືອງນອງນີ້ ເຂົາເຈົ້າກໍເຮັດເຫຼົາເຂົ້າໄວ້ຢູ່ນອກບ້ານຄືກັນນະ. ຜູ້ເຫຼືອຈະໄດ້ແລ້ວກໍ ເວລາຈະໄດ້ເຂົ້າໄປສີກໍມາຕັກເອົານະ. ແຕ່ວ່າຄວາມເຊື່ອຂອງເຂົານີ້ ຮີດຄອງປະເພນີຂອງເຂົານີ້ຖືວ່າເຄັ່ງຄັດທຸກຄົນ ຖືເປັນກົດໜຶ່ງ. ລູກເຜີນີ້ຂຶ້ນຕັກເຂົ້າເອງຢູ່ໃນເລົ້າໂຕນີ້ບໍ່ໄດ້. ອັນນັ້ນຄືເຜົ່າຕາໂອ້ຍເດ້. ເວລາຈະສີເຂົ້ານີ້ແມ່ຍ່າ ພໍ່ປູ່ ຫຼືແມ່ຍ່າມາຕັກ ຮອງເສີບ່າ ແລ້ວກະເອົາເມືອຮອດເຮືອນ ລູກໃພ້ຈຶ່ງໄດ້ເອົາໄປສີໄດ້ ຫຼືຕຳດ້ວຍມືໄດ້. ອັນນັ້ນຄືຮີດຂອງເຂົາ ຮີດເຄັ່ງໄດ໋. ຄັນຖ້າວ່າມີມົດມີແມງມາໄຕ່ມາຕອມມາຕຶກເອົາເຂົ້າເຂົາເຈົ້າຢູ່ໃນເລົ້າ ເຂົາເຈົ້າຕ້ອງໄດ້ເສແບ້ເສໝູ ເຂົາເຈົ້າຕ້ອງໄດ້ຈ້ຳຜີໄດ໋ ໄດ້ເອີ້ນໄດ້ຈ້ຳຜີຂອງເຂົາລະ. ເອົາ ໄດ້ເລ່ງຜີເດ້ ຖືວ່າຜິດ. ອັນນີ້ກໍຄືກົດຂອງເຜົ່າຕາໂອ້ຍເຮົາທຸກຄົນນະ. ບາງເທື່ອບາງຄົນກໍເອົາໂລງສົບມາໄວ້ຢູ່ກ້ອງຕະລາງເລົ້າ ກ້ອງຕະລາງເຮືອນ. ອັນນີ້ຄືຄວາມເຊື່ອຂອງເຂົາລະ ຄົນບໍ່ທັນຕາຍເຮັດໂລງສົບໄວ້. ເອົາ ສຳລັບມື້ນີ້ ການເດີນທາງມື້ນີ້ ຂອງບ່າວສີຫອມຂໍໂຈະຄລິບ ສຳລັບຄລິບນີ້ຢູ່ທີ່ບ້ານ ຢູ່ທີ່ເລົ້າເຂົ້າບ້ານຕຸງໂກງທຸກຄົນເອີຍ ບ້ານຕຸງໂກງ. ເຮົາໄປເນີກໍປະມານ 500 ແມັດນີ້ກໍຈະຮອດໝູ່ບ້ານ ແຕ່ບ່າວສີຫອມບໍ່ໄດ້ເຮົາໄປຮອດເນີບ້ານ ມາພຽງແຕ່ແວ່ກິນເຂົ້າ ແລ້ວກໍຖ່າຍທອດວິດີໂອມາໃຫ້ທຸກຄົນໄດ້ເບິ່ງວ່າກ່ຽວກັບເລົ້າເຂົ້ານະ. ເອົາ ບາດນີ້ບ່າວສີຫອມຊິໄດ້ເດີນທາງໄປບ້ານຕໍ່ໄປກ່ອນນະ. ມີຮູ້ວ່າຄ່ຳຊິເລີ ຄ່ຳຊິເລີ ຂ້ອຍກໍນອນຢູ່ຫັ້ນໄປຜູ້ດຽວ ກະຊິເປັນເພື່ອທຸກຄົນ. ເອົາ ໂຊກດີລ່ຳລວຍ ພົບກັນໃໝ່ໃນວິດີໂອຕໍ່ໄປ.